ປັນສະປຣິງເກີນ້ອຍ ລະບົບນ້ຳທີ່ໃຊ້ຕັ້ງແຕ່ປີກາຍເນາະ. ນີ້ປູກເດືອນ 8 ເນາະ ເດືອນ 7 ຕົວນີ້ນີ້ ປູກເດືອນ 7 ຕົວນີ້ກໍປີປາຍໝົດ 8 ເດືອນໝົດ. ກໍເລີ່ມມີດອກແລ້ວ ປູກສັບໃສ່ສວນກ້ວຍນີ້ລະ. ອັນນີ້ແມ່ນລຸ້ນນ້ອຍເນາະ ນີ້ ຕົວນີ້ 20 ເຊັນ 25 ເຊັນ 25 ເຊັນ ຕົວນີ້ 20 ຫາ 25 ເຊັນ ຕົວນີ້ໃຫຍ່ກວ່າຕົວນີ້. ອັນນີ້ລຸ້ນນ້ອຍ ລຸ້ນລ່າສຸດ ເພາະວ່າມັນມາແຕ່ລະລຸ້ນ ແຕ່ລະລຸ້ນເນາະ. ເອົາຊື້ມາຕອນທຳອິດຫັ້ນ 3000 ເນາະ 3000 ມາແລ້ວບໍ່ອອກ ອອກໜ້ອຍໜຶ່ງນີ້ ແລ້ວມີສອງງວດ ສາມງວດເນາະ ຊື້ນີ້. ນີ້ແມ່ນສຸກປະມານ 30 ເປີເຊັນເນາະ ແຕ່ວ່າທາງໃນມັນຫັ້ນ ທາງໃນມັນໄດ້ເນາະ ຄວາມໝາຍວ່າ 30 ເປີເຊັນຂຶ້ນໄປຫັ້ນນະ ມັນຈະເປັນແບບນີ້ ແຕ່ວ່າມັນແກ່ແລ້ວ. ຄັນສົມມຸດວ່າເຮົາປະໄວ້ເນາະ ຈົນວ່າມັນສຸກເຫຼືອງເຕັມທີ່ແລ້ວ ທາງໃນມັນຊິງອກ ກໍວ່າເຮົາຊິຕັດກ່ອນມັນຊິງອກເນາະ ຈະແມ່ນປະມານນີ້ ເອີ້ນວ່າສຸກ 30 ເປີເຊັນເນາະ. ບົ້ງນີ້ທີ່ວ່າມັນເຈາະຕົ້ນໂກໂກ້ເນາະ ແຕ່ວ່າມັນກໍສາມາດຢູ່ນຳດິນໄດ້ເນາະ. ນີ້ ອັນນີ້ແມ່ນຂຸມຂຸດປູກໂກໂກ້ ຢ້ານວ່າມີໄຂ່ມັນຢູ່ໃນບໍ່ ຫຼືແນວໃດ. ຖ້າມັນກິນໂກໂກ້ເນາະ ທ້ອງມັນຊິໃສເນາະ ສີຂາວສະອາດເນາະ. ອັນນີ້ນະ ມັນຈະກິນດິນເນາະ ນີ້ ທ້ອງມັນດຳເນາະ. ໂຕດຽວກັນເດີນີ້ເດີ ກັບກິນໂກໂກ້ນະ. ນີ້ ໂຈນລັກໂກໂກ້ນີ້ ມີໃໝ່ ມີແມວໄວ້ລະລະເນາະ.